ໃນວັນທີ 25 ທັນວາ 2025 ນີ້, ກອງພັນໃຫຍ່ 703 ໄດ້ປຸກລະດົມການບໍລິຈາກເລືອດໃຫ້ສະຖາບັນເລືອດແຫ່ງຊາດ, ໂຄງການກາແດງລາວ ທີ່ມາຮັບບໍລິຈາກເລືອດ ເພື່ອຊ່ວຍເຫຼືອສັງຄົມ, ໂດຍການນຳພາຂອງສະຫາຍ ດຣ. ຄຳຈັນ ຄຳມະນີ, ຮອງຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ, ພ້ອມດ້ວຍທີມງານ. ມີສະຫາຍພັນເອກ ບຸນໄລ ໄຊຍະສິງ, ຄະນະພັກ, ຫົວໜ້າພະແນກພາລາທິການກອງພັນໃຫຍ່ 703 ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ການບໍລິຈາກເລືອດຄັ້ງນີ້ ມີພະນັກງານນັກຮົບທົ່ວກອງພັນໃຫຍ່ 703 ຮ່ວມແຮງຮ່ວມໃຈກັນສະໝັກບໍລິຈາກເລືອດ ເພື່ອຊ່ວຍສັງຄົມ ໂດຍບໍ່ຫວັງສິ່ງຕອບແທນໃດໆ. ເລືອດເປັນສິ່ງສຳຄັນຕໍ່ມະນຸດທີ່ຂາດບໍ່ໄດ້ໃນຮ່າງກາຍ. ສະນັ້ນຈຶ່ງເວົ້າໄດ້ວ່າ ການບໍລິຈາກເລືອດແມ່ນການເສຍສະຫຼະອັນຍິ່ງໃຫຍ່ ເພື່ອຊ່ວຍເຫຼືອສັງຄົມ. ເວົ້າລວມ, ເວົ້າສະເພາະແມ່ນການຊ່ວຍເຫຼືອຄົນເຈັບຕາມໂຮງໝໍຕ່າງໆ ທີ່ຄອງຄອຍການໃຊ້ເລືອດ ເພື່ອຟື້ນຟູຊີວິດການບໍລິຈາກເລືອດ ແລະ ອີກຢ່າງກໍເປັນການສ້າງກຸສົນອັນຍິ່ງໃຫຍ່ ປະເສີດທີ່ສຸດເພື່ອຊ່ວຍເຫຼືອມະນຸດດ້ວຍກັນ. ການບໍລິຈາກເລືອດໃນຄັ້ງນີ້ ມີຜູ້ເຂົ້າຮ່ວມບໍລິຈາກທັງໝົດ 55 ສະຫາຍ. ຜ່ານການກວດກາຕົວຈິງຂອງທີມງານອົງການກາແດງລາວເຫັນວ່າ ມີຜູ້ສະໝັກບໍລິຈາກເລືອດຕົວຈິງຈຳນວນ 29 ສະຫາຍ, ຍິງໜຶ່ງສະຫາຍ. ນອກຈາກນີ້ຍັງມີພະນັກງານນັກຮົບຈຳນວນໜຶ່ງ ໄດ້ໄປບໍລິຈາກເລືອດຢູ່ທີ່ສູນການຄ້າລາວໄອເຕັກ ແລະ ສູນບໍລິຈາກເລືອດ ເພື່ອຊ່ວຍເຫຼືອພະນັກງານໃນຫ້ອງການທີ່ຕ້ອງການເລືອດຕື່ມອີກ, ລວມທັງໝົດ 45 ສະຫາຍ.